ສະພາປະຊາຊົນແຂວງໄຊຍະບູລີ ຄົ້ນຄວ້າປຶກສາຄຳຮ້ອງຂໍຄວາມເປັນທຳຂອງປະຊາຊົນ ກ່ຽວກັບການຊື້ຂາຍຢາງພາລາ. ວັນທີ 31 ກໍລະກົດ 2026 ຜ່ານມາ, ສະພາປະຊາຊົນແຂວງໄຊຍະບູລີ ປະຊຸມຄົ້ນຄວ້າປຶກສາຫາລື ຄຳຮ້ອງຂໍຄວາມເປັນທຳຂອງປະຊາຊົນ ກ່ຽວກັບການຊື້ຂາຍຢາງພາລາ ໂດຍການເປັນປະທານຂອງທ່ານ ກາວີ ເກດດົມລິ ກຳມະການພັກແຂວງ, ຮອງປະທານສະພາປະຊາຊົນແຂວງ, ມີບັນດາທ່ານກຳມະການຄະນະປະຈຳສະພາປະຊາຊົນແຂວງ, ປະທານ, ຮອງປະທານຄະນະກຳມະການ, ຫົວໜ້າ, ຮອງຫົວໜ້າພະແນກການ, ຕະຫຼອດຮອດວິຊາການ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມຢ່າງພ້ອມພຽງ. ຫຼັງຈາກຮັບຟັງການລາຍງານ, ບັນດາຜູ້ເຂົ້າຮ່ວມກອງປະຊຸມໄດ້ພ້ອມກັນປະກອບຄຳເຫັນ ເປັນຕົ້ນແມ່ນ ການວິເຄາະວິໄຈສາເຫດຂອງຂໍ້ຂັດແຍ່ງ, ກົນໄກການກຳນົດລາຄາຊື້ຂາຍ, ການປະຕິບັດສັນຍາລະຫວ່າງຜູ້ປະກອບການ ແລະ ປະຊາຊົນ, ຕະຫຼອດຮອດການທົບທວນລະບຽບກົດໝາຍທີ່ກ່ຽວຂ້ອງ ເພື່ອຊອກຫາວິທີການ ແລະ ມາດຕະການແກ້ໄຂໃຫ້ມີຄວາມຖືກຕ້ອງ, ຍຸຕິທຳ, ປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນ. ທ່ານ ກາວີ ເກດດົມລິ ປະທານກອງປະຊຸມ ໄດ້ມີທິດຊີ້ນຳ ແລະ ໄດ້ເນັ້ນໃຫ້ບັນດາພະແນກການທີ່ກ່ຽວຂ້ອງ ເອົາໃຈໃສ່ປະສານສົມທົບກັນຢ່າງກົມກຽວ, ສືບຕໍ່ຕິດຕາມ, ກວດກາ ແລະ ເກັບກຳຂໍ້ມູນໃຫ້ລະອຽດຈະແຈ້ງ ເພື່ອສະເໜີທາງອອກທີ່ເປັນທຳ ແລະ ເປັນປະໂຫຍດສູງສຸດໃຫ້ແກ່ປະຊາຊົນ, ກໍຄືການສົ່ງເສີມການພັດທະນາເສດຖະກິດສັງຄົມຂອງແຂວງໄຊຍະບູລີໃຫ້ມີຄວາມຍືນຍົງ.